ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍທ່ານນາງ ຄຳແຫວນ ສິງບັນດິດ ກຳມະການຄະນະປະຈຳສະພາ, ປະທານຄະນະກຳມະການວັດທະນະທຳສັງຄົມບັນດາເຜົ່າ ແລະ ສາສະໜາຂອງສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ວຽງຄຳ ສີຫາໂຄດ ຫົວໜ້າຄະນະສະມາຊິກສະພາປະຊາຊົນເມືອງໄຊທານີ ໄດ້ສືບຕໍ່ລົງພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນວັນທີ 15 ມິຖຸນາ 2026 ຢູ່ທີ່ສະໂມສອນເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍມີທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍພະນັກງານເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະມາຊິກສະພາກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ໃນນັ້ນໄດ້ຍົກໃຫ້ເຫັນບາງເນື້ອໃນສຳຄັນ ເພື່ອສ້າງຄວາມເຂົ້າໃຈໃຫ້ແກ່ຜູ້ເຂົ້າຮ່ວມ ກໍຄືສະມາຊິກພັກ, ພະນັກງານລັດຖະກອນທົ່ວເມືອງໄຊທານີ, ເປັນຕົ້ນແມ່ນເນື້ອໃນສຳຄັນຂອງກອງປະຊຸມທີ່ໄດ້ມີການເລືອກຕັ້ງ ແລະ ຮັບຮອງເອົາບຸກຄະລາກອນຂັ້ນສູງຂອງສະພາແຫ່ງຊາດ, ໂດຍການເລືອກເອົາທ່ານ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດ, ພ້ອມດ້ວຍຮອງປະທານສະພາແຫ່ງຊາດສີ່ທ່ານ ແລະ ຄະນະປະຈຳສະພາແຫ່ງຊາດ. ພ້ອມນີ້ຍັງໄດ້ເລືອກເອົາທ່ານ ທອງລຸນ ສີສຸລິດ ເປັນປະທານປະເທດ, ທ່ານນາງ ວຽງທອງ ສີພັນດອນ ເປັນຮອງປະທານປະເທດ ແລະ ທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ. ພ້ອມທັງໄດ້ມີການພິຈາລະນາຮັບຮອງເອົາວຽກງານສຳຄັນຕ່າງໆຂອງລັດຖະບານ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ບັນຫາສຳຄັນອັນພົ້ນເດັ່ນຕ່າງໆ ທີ່ຕິດພັນກັບການພັດທະນາປະເທດຊາດ, ກໍຄືການດຳລົງຊີວິດຂອງປະຊາຊົນທົ່ວປະເທດ. ສຳລັບກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໄດ້ດຳເນີນໄປຢ່າງເປັນທາງການໃນລະຫວ່າງວັນທີ 1 ຫາທີ 3 ເມສາ 2026 ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ. ກອງປະຊຸມໄດ້ບັນລຸຜົນສຳເລັດໃນການຮັບຮອງເອົາວຽກງານສຳຄັນຕ່າງໆ ເພື່ອກຳນົດທິດທາງໃນການພັດທະນານະຄອນຫຼວງວຽງຈັນໃນໄລຍະ 5 ປີຕໍ່ໜ້າ 2026 ຫາ 2030. ບັນດາເນື້ອໃນສຳຄັນທີ່ໄດ້ຮັບຮອງໃນກອງປະຊຸມ, ຜົນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຳນວນ 19 ທ່ານ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຈຳນວນ 45 ທ່ານ. ໃນກອງປະຊຸມໄດ້ມີການເລືອກຕັ້ງເອົາທ່ານ ອາດສະພັງທອງ ສີພັນດອນ ເປັນປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ໄດ້ຮັບການແຕ່ງຕັ້ງເປັນປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມທັງໄດ້ຮັບຮອງເອົາບັນຫາສຳຄັນຕ່າງໆ, ກຳນົດທິດທາງການພັດທະນານະຄອນຫຼວງວຽງຈັນໃນໄລຍະ 5 ປີຕໍ່ໜ້າ 2026 ຫາ 2030, ຄາດໝາຍສູ້ຊົນໃຫ້ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍ 8 ເປີເຊັນ, ຄາດໝາຍສູ້ຊົນໃຫ້ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວສະເລ່ຍ 8 ສ່ວນຮ້ອຍຕໍ່ປີ, ກຳນົດມາດຕະການແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດ, ຮັບຮອງແຜນການສ້າງ ແລະ ປັບປຸງນິຕິກຳ ແລະ ອື່ນໆ. ໃນການລົງພົບປະ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງນີ້, ບັນດາສະມາຊິກສະພາກໍໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມປະກອບຄຳເຫັນ ແລະ ສະເໜີແລກປ່ຽນບັນຫາຄວາມຂັດຂ້ອງໝອງໃຈດ້ານຕ່າງໆ ເພື່ອໃຫ້ສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນຳໄປສະເໜີຕໍ່ພາກສ່ວນກ່ຽວຂ້ອງ ເພື່ອພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງ.